າພີ່ນ້ອງ ໂອ້ຍ ເນາະ. ສຸດຍອດພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ມື້ນີ້ບໍ່? ໂອເຄ ໂອເຄ ເອົາມື້ນີ້ເລີຍເນາະ. ໂອ້ ຕາມນັ້ນຊັ້ນ. ໂອ້ຍ ຄິດວ່າຊິເປັນມື້ໃໝ່ຊັ້ນດອກ ແຮງຄັກແລ້ວຊັ້ນ ຄັນເປັນຫັ້ນນະ. ໂອເຄ ໂອເຄ ເດີ ເອົາມື້ນີ້ເລີຍ ມື້ນີ້ເລີຍຊັ້ນ. ໂອ້ຍ ເນາະ ຕອນເວົ້າກັນນະ ຢ້ານວ່າທາງຮ້ານເພິ່ນຄາວຽກແດ່. ບັດນີ້ເພິ່ນວ່າ ເອົ້າ ເຮົາກໍລໍເບິ່ງຕາກະໂລງາມໄດ໋ຊັ້ນເນາະ. ພີ່ນ້ອງເອີຍ ຂໍກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍເດີ ພີ່ນ້ອງເດີ. ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງ ພາໂດເນາະ ຫຼາຍມື້ຫຼາຍວັນ ພີ່ນ້ອງເອີຍ ບໍ່ໄດ້ຂຶ້ນມາບ້ານນ້ອງໄຊຫຼ້າ ນ້ອງສວຍທອງເພິ່ນ ເນື່ອງຈາກວ່າບຸກກັບເຂົ້າກັບນ້ຳເນາະ. ລ່າສຸດນີ້ກະມື້ເຊົ້ານີ້ພີ່ນ້ອງເນາະ ຂົນຂຶ້ນມາລານເນາະ ຍັງບໍ່ໄດ້ປັ່ນ ກໍຖືວ່າສຳເລັດແລ້ວພີ່ນ້ອງເນາະ ໃນການເກັບກ່ຽວ ກໍເລີຍຊ່ວງຮອບ ຕອນນີ້ກໍບ່າຍ 2 ແລ້ວເນາະພີ່ນ້ອງເນາະ. ຊ່ວງນີ້ກໍໄດ້ສັ່ງເນາະ ເຄື່ອງຂອງປະເພດພວກຕາກະໂລແດ່ເນາະ ໄວ້ໃຫ້ກັບທາງນ້ອງໆເພິ່ນຕິດເດີພີ່ນ້ອງເດີ. ກໍເປັນທາງເຖົ້າແມ່ເພິ່ນ ທ່ານເກົ່າທ່ານເດີມ ຫຼັງຈາກວ່າມອບວຽກມອບງານໃຫ້ກັບບ່າວຈິດນີ້ກໍແຕ່ເຫິງແລ້ວພີ່ນ້ອງເອີຍ. ຈັກໜ້ອຍທາງນ້ອງໄຊຫຼ້າເນາະ ຍັງກ່ຽວເຂົ້າບໍ່ແລ້ວ ບັດນ້ອງໄຊຫຼ້າກ່ຽວເຂົ້າແລ້ວ ບັດບ່າວຈິດຍັງກ່ຽວບໍ່ແລ້ວບາດນີ້. ມື້ນີ້ກໍຄືຊິອັນນ່າ ພ້ອມແລ້ວລະພີ່ນ້ອງເອີຍ ບາດນີ້ກໍໄດ້ເນາະ. ມື້ນີ້ຊິສັ່ງຊາຍເຂົ້າມາກ່ອນ ເລື່ອງຕາກະໂລແດ່ ເລື່ອງປູນເນາະ ເພິ່ນຊິເອົາເຂົ້າມານຳຫຼັງພີ່ນ້ອງເອີຍ ອັນນັ້ນນະ. ມື້ນີ້ເຮົາໄດ້ສັ່ງຊາຍເນາະ ຊິເອົາຊາຍມາກ່ອນເດີພີ່ນ້ອງເດີ ເລື່ອງອື່ນຕາມມານຳຫຼັງ. ໄປຊັ້ນເນາະ ດຽວຊິໄປທັກທາຍສະບາຍດີກັບທາງຊ່າງແກ້ວເພິ່ນກ່ອນ. ໄປຊະພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເດີເນາະ. ໄປເນາະພີ່ນ້ອງເອີຍ ຄືຊິປະມານນີ້ແຫຼະເນາະ. ໃນເລື່ອງຂອງທາງບ້ານນ້ອງສວຍທອງເພິ່ນ ອັນນີ້ພີ່ນ້ອງເອີຍ ຍັງບໍ່ໄດ້ທັນແລ້ວທັນທົ່ວດອກເນາະ. ຍັງຕາກະໂລບັນໄດກໍຍັງບໍ່ທັນໄດ້ຕິດດອກ ເພິ່ນຫາກໍແລ້ວກ່ຽວເຂົ້າກ່ຽວນ້ຳແລ້ວວ່າເນາະ. ຊິສັ່ງຊາຍມານີ້ແຫຼະພີ່ນ້ອງເອີຍເນາະ ສັ່ງຊາຍມາເພີ່ມກ່ອນ. ອໍ ລືມວ່າຜົມກິນນີ້ ພໍດີແກັດເນາະ ແກັດອັນນ່າ ຫ້ອງນ້ຳກັບອັນນ່າບັນໄດພີ່ນ້ອງເນາະ ມັນຄົນລະລາຄາເນາະ. ບ່າວຈິດເອງກໍໄດ້ເອົາສ່ວນໂຕອັນນ່າແມ່ເພິ່ນໃຫ້ຊື້ແບ້ແຫຼະ ໃຫ້ຕື່ມໃສ່ອີກ 500,000 ພໍດີເປັນ 7,800,000 ແຕ່ກີ້ 7,300,000 ວ່າຊັ້ນ. ປາໂດເນາະ ເອົາ ສະບາຍດີ ສະບາຍດີ. ເພິ່ນແລ້ວກ່ຽວເຂົ້າໂດດນັ້ນຕິເນາະ ພຸ້ນເນາະ. ເອົາ ສະບາຍດີນ້ອງເສືອທອງ ສະບາຍດີ. ໂອ້ຍ ຍັງເຮັດຮົ້ວ ເຮັດຮົ້ວສວນ ເຮັດຮົ້ວສວນຕິ. ຢູ່ເນາະ ໄດ້ແຕ່ເຫິງເດ້ ປະມານທິດນີ້ ພາກັນລຸຍໆຮົ້ວ ຮົ້ວແລ້ວຈັ່ງວ່າຈະມາເຮັດອີກ ເຮັດອີກມື້ ມື້ກໍແລ້ວແຫຼະ. ຍັງບໍ່ໄດ້ເຂົ້າມາແບບເຕັມທີ່ແມ່ນບໍ່? ໂດຍ. ຍັງໄດ້ທ່ຽວອອກໄປນາຢູ່. ໂດຍ. ອໍ ພຸ້ນ ທາງນ້ອງໆອະນາໄມເນາະ ໄປທາງເຂົາຄອກແບ້ ແບ້ເຮົາໄດ້ຄືງຽບແທ້ວ່າມື້ນີ້ ໄປທາງໃດແລ້ວ? ໄປຫາກິນແລ້ວຕິ. ໂອ້ຍ ໝຸ່ນເນາະ ເຫັນແບ້ທາງໃຫ້ຈົນແປນເບິດສວນມັນເພິ່ນນີ້ເນາະ. ໝົດເຂົາບໍ່ໄດ້ເນາະ. ໂອ້ ຄັກໆ ເຖິງນ້ອຍໝົດ ວ່າແຕ່ຢ້ານມັນຍຶງທ້ອງເນາະ. ບໍ່ມີຍຶງແມ່ນບໍ່? ໄຄຢູ່ດອກເນາະ. ບໍ່ວຽງມາເຮັດໃຫ້ຫົວບໍ່ ຈົນຫົວບໍ່ວຽງ ຢູ່ ມັນບໍ່ຫົກເນາະ ມັນເນາະ ຫົກ ຫົກຈົນແປນ ພີ່ນ້ອງເອີຍ ຈົນບໍ່ມີຫຍັງເລີຍ. ຍັງມີຢູ່ເດີແບ້ ຍັງເຂົ້າກາເລັນຢູ່. ຍັງຫົວມັນອີກເນາະ ແມ່ນບໍ່? ຫົວມັນນີ້ກະ ມັນກະກິນຄືກັນນີ້ເນາະ ແມ່ນບໍ່? ກິນແລ້ວໃຫ້ມັນຂອດໄດ້. ໂອ້ ຂອດສະຫຼາດດີໆເນາະ. ຕີນມັນເຂຍໆ ແຫ້ນກິນເລີຍໄດ໋. ໂອ້ ຕີນມັນເຂຍໆ ມັນແຫ້ນກິນເລີຍ. ໂດຍ ໂດຍ ພີ່ນ້ອງເອີຍ ເອົາ ມື້ນີ້ເອົາຊາຍມາກ່ອນມື້ນີ້ເດີ. ໂດຍ. ກັບຖາມເບິ່ງທາງຮ້ານເພິ່ນນັ້ນແຫຼະ ສະດວກຫຍັງແດ່ມາກ່ອນມື້ນີ້ວ່າ. ໂດຍ. ເພິ່ນວ່າເອົາຊາຍ ເພິ່ນວ່າ ເອົາຊາຍກ່ອນຊະວ່າຊັ້ນ ມື້ອື່ນຈຶ່ງຕາມມາ ເພິ່ນວ່າ. ໂດຍ. ພຸ້ນ ນ້ອງເສດາເຮົາ ເອົາ ສະບາຍດີ ສະບາຍດີ. ປັ່ນຮຽບຮ້ອຍເຂົ້ານະ ໄດ້ຈັກສອບ? 88 ສອບ. ໂອ້ໂຫ ໄດ້ເຂົ້າ 88 ສອບ ບໍ່ຈິດເຮັດຂະມຸກຂະມຸມຢູ່ ຍັງບໍ່ໄດ້ເຫັນເຂົ້າໜ້າ 80 ເດ້ດຽວນີ້ ຫາກໍໄດ້ 50 ສອບໜຶ່ງແນ່ເນາະ ເຂົ້າຫວ່ານ. ຍັງບໍ່ແລ້ວເນາະ ຍັງ ຂົນຂຶ້ນມື້ເຊົ້ານີ້ ເຂົ້າງານບໍ່? ເຂົ້າງານ ເຂົ້າງານ ຍັງສົ່ງບໍ່ສົ່ງເລີຍຕົວນີ້ ແຕ່ວ່າຕັດກ່ຽວແລ້ວເບິດແລ້ວ. ຍັງແຕ່ມັດ ຍັງແຕ່ມັດກໍຮຽບຮ້ອຍແລ້ວ ຍັງແຕ່ປັ່ນ ຍັງແຕ່ປັ່ນເນາະ. ຍັງແຕ່ປັ່ນ ຍັງບໍ່ຮູ້ວ່າຊິໄດ້ຈັກສອບ. ອອກ 100 ກວ່າພຸ້ນແຫຼະ. ໂອ້ຍເນາະ ຄັກຢູ່ເນາະ ພໍໄດ້ຂາຍຢູ່ ຄັນເປັນອັນນັ້ນເນາະ. 120 130 ພຸ້ນແຫຼະ. ໄດ້ 50 ເລີຍເດ້. ໄດ້ 50 ເລີຍໄດ໋. ຟັງເບິ່ງວ່າ ປະມານ ໂອ້ຍ ຄັນໄດ້ 50 ນີ້ກໍຄັກດີເດ້ຊະເນາະ. ຖົງໜຶ່ງ 50 ຖົງນີ້ກໍ 50 ກໍຮອດ 100 ໄຄແດ່ເນາະ. ກຸ້ມກິນເນາະ. ແມ່ນ. ໂອ້ ບໍ່ພໍໄດ້ຂາຍດອກ ເປັນກຸ້ມກິນ. ເລື່ອງກິນນີ້ 20 30 ສອບກໍກຸ້ມແລ້ວເນາະ ປີໜຶ່ງເນາະ. ກຸ້ມ ແຕ່ວ່າໄປລາຮ້ານນີ້ແຫຼະ. ຕົວນີ້ແຫຼະ ຕົວນີ້. ໂດຍ. ວ່າມີງານເນາະ. ມີງານຕິ ຫາເງິນບໍ່ທັນ ງັດໄປ ເຢາະຊະຕິ ມັນຊິເບິດນຳຕົວຂາຍຫັ້ນແຫຼະເນາະ. ໂດຍ. ໄປຊັ້ນພີ່ນ້ອງເອີຍເນາະ. ປາເຮົາໃຫຍ່ແລ້ວບໍ່? ຢູ່ນ້ຳ. ໃຫຍ່ແລ້ວ. ໃຫຍ່ແລ້ວເນາະ. ບໍ່ໃຫຍ່ປານໃດ 2 ນິ້ວ 3 ນິ້ວ. ໂອ້ຍ 2 3 ນິ້ວບໍ່ທຳມະດາເດ້ເນາະ. ໂດຍ. ປູກຜັກອີກເນາະ ອັນນັ້ນກໍໄດ້. ໂດຍ. ຄັກແລ້ວ ຄັກແລ້ວ ວ່າງຄັກແລ້ວວຽກເຮົາ. ໂດຍ. ວ່າງຢູ່. ວ່າງຄັກແລ້ວເນາະ ມີແຕ່ວ່າພ້ອມແລ້ວບັດນີ້ເນາະ. ໂດຍ. ພ້ອມແລ້ວກໍຊິສັ່ງມາແລ້ວບັດນີ້. ໂດຍ. ມີແຕ່ວ່າໃຫ້ກັບທາງນ້ອງໆເຮັດຖ້າເນາະ. ໂດຍ. ມື້ຊ່ວງຫຼັງກໍໄປກ່ຽວເຂົ້າ. ກ່ຽວເຂົ້າຕິ? ກ່ຽວເຂົ້າຮັບຈ້າງ. ໂດຍ. ຕ້ອງບໍ່ໄດ້ຢູ່ຊື່ດີນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ເພິ່ນຊິເອົາຊາຍມາກ່ອນເນາະ. ໂດຍ. ຖົງບ່ອນເກົ່າບ່ອນເດີມເຮົານັ້ນແຫຼະຕິ. ໄຄຢູ່ດອກ ບັດນີ້ມັນແຫ້ງແລ້ວເນາະ. ມີເຂົ້າບໍ່ໄດ້ຖືກອັນນ່າ ຝົນຮຳບໍ່ປີນີ້? ຖືກໄດ້. ບໍ່ ຄືກັນເນາະ. ໂອ້ ເຮັດນາຍາກດີປີນີ້ວ່າ ກ່ຽວເຂົ້າແລ້ວກໍຝົນຮຳອີກ ອອກງອກຕະບຶດຕະພື. ກ່ຽວໄປນຳ ຕົກໄປນຳຝົນກະ. ແມ່ນໆ ຂົນເຂົ້າກໍຍັງພໍແຮງນີ້ນະ ຍັງຄາຂີ້ຕົມ. ວ່າແຕ່ຝົນມາໜ້ອຍດຽວກໍປັ່ນ. ຝົນຕົກຕື່ມ. ເອົາເຂົ້າມາເບິດແລ້ວເນາະ ເຂົ້າເນາະ ແມ່ນບໍ່? ເບິດແລ້ວ. ເອົາ ຊັ້ນພີ່ນ້ອງເອີຍ ພຸ້ນແຫຼະ ສັ່ງອັນນັ້ນເດີນ້ອງເດີ ສັ່ງຕາກະໂລມານຳແດ່. ໂດຍ. ແລ້ວກໍປູນກັບຊາຍ. ໂອ້ຍ ດີໃຈ. ປູນກັບຊາຍເອົາມາກ່ອນວ່າຊັ້ນ ບອກກັບທາງເຖົ້າແມ່ເພິ່ນ ແລ້ວກໍໂທມາຫຼິ້ນນຳຢູ່. ໂດຍ. ຊ່ວງອ້າຍບັດຍັງກ່ຽວເຂົ້າກ່ຽວນ້ຳ. ໂດຍ ເນາະ ຍັງຫຼາຍບໍ່? ໂຕກ່ຽວນະແລ້ວບໍ່ແລ້ວ ມັດຂົນຂຶ້ນມື້ເຊົ້ານີ້ ມັດຂົນຂຶ້ນມື້ເຊົ້ານີ້. ໂຕຍັງທັນໄດ້ກ່ຽວຍັງຫຼາຍຢູ່ບໍ່? ແລ້ວ ແລ້ວເນາະ. ແລ້ວໄປແລ້ວ. ແລ້ວໄປແລ້ວ ອ້າຍຈ້າງເດ້ ຈ້າງເຂົາເຈົ້າເອົາລົດກ່ຽວບໍ່ໄຫວວ່າ ບໍ່ໄຫວ ມັນຄົນກ່ຽວບໍ່ໄຫວ. ໄປຊັ້ນເນາະ ດຽວເຮົາລໍເບິ່ງເນາະ ລໍເບິ່ງຂອງທາງ ຄິດວ່າຍັງເລີຍ. ເຮົາວ່າງໆນີ້ຫາເບິ່ງໄປຊ່ອຍ. ໂອ້ຍເນາະ ເບິດກ່ອນເຂົ້າກໍໄດ້ເນາະ. ຊິຫຼາຍເບິດກ່ອນ ຊິຫຼາຍເບິດກ່ອນ ໃຫ້ຫາກໍບໍ່ໄດ້ ດຽວນີ້ມັນເບິດແລ້ວບາດນີ້ເນາະ. ຢາກໄດ້ຫຼາຍກໍບໍ່ໄດ້ບາດນີ້. ໂອ້ຍເນາະ ຢາກໄດ້ອີກເດ້ເນາະ ຢາກໄດ້ເຂົ້າອີກເດ້. ເບິດແລ້ວບາດນີ້. ໂດຍ. ຢາກໄດ້ຫຼາຍກໍບໍ່ໄດ້ແລ້ວບາດນີ້ ມັນເບິດແລ້ວເນາະ. ເອົາ ຂອບມຸກຂອບໃຈຫຼາຍໆ ພຸ້ນແຫຼະຊັ້ນພີ່ນ້ອງເອີຍເນາະ. ດຽວລໍເບິ່ງທາງຊາຍກ່ອນ ດຽວເພິ່ນກໍມາ ດຽວຊາຍມາ ດຽວເຮົາຊິວ່າກັນອີກເທື່ອພີ່ນ້ອງເອີຍ. ໄປ ໂອເຄພີ່ນ້ອງເອີຍ ບາດນີ້ມາແລ້ວເດີ ມາແລ້ວ ບາດນີ້ໄປເບິ່ງກ່ອນພີ່ນ້ອງເອີຍ. ຕາມໂຕນີ້ມາກ່ອນແລ້ວວ່າຊັ້ນ. ເລື່ອງຕາກະໂລບໍ ຫຼືວ່າຈັ່ງໃດ ຟັງເບິ່ງ. ຄືວ່າທາງຮ້ານເພິ່ນຊິເອົາມາມື້ອື່ນເນາະ. ເອົາໂຕອັນນ່າຊາຍມາກ່ອນພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍ. ເລີຍ ຢູ່ນີ້ເລີຍ. ມັນຫານເຄິ່ງເລີຍເນາະ. ນ້ອງເສືອທອງ ນ້ອງຊະດາເບິດກະ ແລ້ວເບິດກະເອົານ້ອງເສືອທອງເອົາບາດນີ້. ພ້ອມລຸຍພີ່ນ້ອງເອີຍເນາະ. ພ້ອມລຸຍ ພ້ອມລຸຍ. ໄດ້ບໍ່? ເອົາ ຕາມນັ້ນເລີຍ. ອຶບ ອໍ ເຂົ້າທ່າພີ່ນ້ອງ ອູ້ຍ ເນາະ. ສຸດຍອດພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ມື້ນີ້ບໍ່? ໂອເຄ ໂອເຄ ເອົາມື້ນີ້ເລີຍເນາະ. ໂອ້ ຕາມນັ້ນຊັ້ນ. ໂອ້ຍ ຄິດວ່າຊິເປັນມື້ໃໝ່ຊັ້ນດອກ ແຮງຄັກແລ້ວຊັ້ນ ຄັນເປັນຫັ້ນນະ. ໂອເຄ ໂອເຄ ເດີ ເອົາມື້ນີ້ເລີຍ ມື້ນີ້ເລີຍຊັ້ນ. ໂອ້ຍ ເນາະ ຕອນເວົ້າກັນນະ ຢ້ານວ່າທາງຮ້ານເພິ່ນຄາວຽກແດ່. ບາດນີ້ເພິ່ນວ່າ ເອົ້າ ເຮົາກໍລໍເບິ່ງຕາກະໂລງາມໄດ້ຊັ້ນເນາະ. ອໍ ຕົວຫັກອັນນັ້ນບໍ່? ເຫຼືອຢູ່ດອກເນາະ ໃນການນີ້ເຮົາເນາະ ແມ່ນບໍ່? ການເທຕາກະໂລ ອັນນ່າ ນ້ອງສາລານີ້ ເຫຼືອຢູ່ດອກເນາະ. ເຫຼືອຢູ່ດອກພີ່ນ້ອງເອີຍ. ເດີ ຄົນງານເຮົາບໍ່ມີບໍ່ເນາະ? ຂັບເອງບໍ່ດຽວນີ້? ງານລາວວ່າ ໄປຂັບອັນລົດປັ່ນ ລົດປັ່ນນະ ຂັບລົດປັ່ນເນາະ. ຫຼັງອັນນັ້ນພີ່ນ້ອງເອີຍ ຫຼັງລະ 900,000 ຄືເກົ່າເນາະ. 900,000 ຄືເກົ່າ. ທັນຂຶ້ນທັນລົງເນາະ. ແຕ່ກີ້ເທົ່າໃດເນາະ ລຸ້ນເຮົາເຮັດເຮືອນແຕ່ກີ້ເນາະ ຫົກເຈັດແສນບໍ່? ປະມານນັ້ນເນາະ. ປະມານນີ້ແຫຼະ. ແຕ່ແຮ່ນີ້ຈັກແພງກວ່າເດ້ ແຮ່ເພິ່ນນີ້ເນາະ. ຫຼັກລ້ານປາຍພຸ້ນແຫຼະແມ່ນບໍ່? ໂດຍ ປະມານນັ້ນເນາະ. ເປັນຫຍັງ? ແມ່ນຫຍັງລະ? ຂອງເຄື່ອງ ແບ້ບໍ່? ລ່າມຄໍບໍ່? ເຊືອກລ່າມຄໍບໍ່? ບໍ່ໄດ້ລ່າມ ແຕ່ຈະມັນຂອງເຄື່ອງ. ບໍ່ແຮງເລີຍຕິ? ກໍຮ້ອງແອ້ແອ້ແອ້ ຍັງຈັກໂຕຍັງຄົບຄືເກົ່າລະຫວາ? ຄືເກົ່າ. ມາແລ້ວບໍ່ບາດນີ້ເນາະ? ໄປບໍ່ໄກແລ້ວ ໄປ ເອົາໄປໄດ້ສີ່ໂຕຊິເພິ່ນໄດ໋. ອັນນີ້ກະແມ່ນບໍ່? ຫ້າໂຕ ແຕ່ວ່າ ຫ້າໂຕ ໝໍໜຶ່ງໄປນຳໝູ່ໃຫຍ່ ຕິດຜູ້ໃຫຍ່ເນາະ ບໍ່ນະ? ຕິດຜູ້ໃຫຍ່. ຢູ່ນີ້ສີ່ໂຕບໍ່ໄປ. ໄປນຳກັນ ໄປນຳກັນຕິ ພຸ້ນແຫຼະ. ມາແລ້ວເຂົ້າຄອກເອງ. ມາເຂົ້າຄອກເອງ ນຳກັນນ້ອງເນັງ ນ້ອງເນັງ ນ້ອງເນັງ ໄປໄກ ໄປໄກ ເພິ່ນຢ້ານເນາະ ຢ້ານໝາຢ້ານຫຍັງ. ດຽວຊິຫາມາອີກ ເພາະວ່າທາງເຖົ້າແມ່ເພິ່ນຝາກເງິນໄວ້ນຳບ່າວຈິດອີກຢູ່. ດຽວຊິໄປເອົາບ່ອນເກົ່າຫັ້ນແຫຼະ. ຄືວ່ານັ້ນແນ່ ດຽວໜ້າວ່າງຈາກແລ້ວເຂົ້າໄດ້ນ້ຳຄັກແນ່ກ່ອນພີ່ນ້ອງເອີຍ. ຄືວ່າອັນນັ້ນແລ້ວບາດນີ້ເນາະ. ໂອ້ ໃຫຍ່ຂຶ້ນແລ້ວ ໃຫຍ່ຂຶ້ນແລ້ວບາດນີ້ເນາະ ພຸ້ນ. ງາມເດ້ພີ່ນ້ອງເອີຍ. ໂອ້ ຈັກຄວາມແທ້ນີ້ເນາະ ຍ່າງເຂົ້າຄອກໄດ້ນີ້ເນາະ. ຄອກແລ້ວ ອີ່ມແລ້ວເດ້ ອີ່ມເລີຍເນາະ. ອີ່ມແລ້ວເຂົ້າຄອກແລ້ວ. ບໍ່ ແຖວນີ້ມັນສະດວກໃນການລ້ຽງສັດແນ່ ແຖວນີ້ເນາະ. ມັນເປັນໄຮ່ ມັນເປັນນາ ມັນເປັນປ່າເດ້. ໂອ້ຍ ເຂົາເລີຍຫາເລັມມັນຕົ້ນບໍ່? ບໍ່ແຮງເລີຍຕິ. ໃຫ້ໄປເບິ່ງດູ ເບິດແລ້ວຈັກມັນຕົ້ນລາວເນາະ. ເບິດຍ້ອນຈຸນີ້ໄປຈັກນີ້ແມ່ນບໍ່? ເຂົ້າເບິດຊຸໂຕແລ້ວແມ່ນບໍ່? ບໍ່ໄດ້ໄປໃດເດ້. ໂອ້ ໄປໃດເພິ່ນ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ອໍ ໂດ ຄິດວ່າເຂົ້າຄອກເນາະ ຄິດວ່າເຂົ້າຄອກ. ໂອ້ ໂດ ຫາເລັມເດ້. ຫາກເປັນຫົວໄດ້ບໍ່ອັນນີ້ບໍ່ນ້ອງຊະດາ? ເປັນໄດ້ຕິ? ມັນມີແລ້ວມັນຕັດ ມີແຕ່ເຮົາກວນ. ມັນຕັດໃຫ້ ເປັນເບິດເລີຍອັນນີ້ເນາະ. ຄືເຫັນຕອນເຮົາເຂົ້າໄປຊົນຫັ້ນນະເນາະ ມັນເຂົ້າໄປທ້ອງແບ້ໂຕໃດພີ່ນ້ອງເອີຍ ລູກເດ້ແທ້ນີ້. ມັນກໍບໍ່ໄດ້ກິນບໍ່ ແຕ່ມັນຢຽບ ຢຽບບໍ່? ມັນຕາຍ ມັນຕາຍ ມັນກິນບໍ່? ມັນຢຽບມັນຫັກເນາະ ມັນເນົ່າໄປເນາະ. ປຸງໃໝ່ກໍມີ ເດ້ ກໍປະໄວ້ປີໜ້າ. ເອີ ກົນກໍຊິເປັນຫຍັງ. ເອົາ ສຸດຍອດ ກົນກໍດີແລ້ວ ພໍດີເນາະ ພໍດີປ່ອຍແບ້ໃສ່ເລີຍ. ມັນອອກບໍ່ນ້ອງພຸ້ນ ຫຼືວ່າຈັ່ງໃດ ຢູ່ພຸ້ນນະ? ແມ່ນ ອອກບໍ່ໄດ້ບໍ່? ອອກບໍ່ໄດ້ບໍ່? ໂອ້ ໂອ້ ພີ່ນ້ອງເອີຍເນາະ ຖືວ່າແປນເບິດເລີຍເນາະ ແປນເບິດເລີຍແຖວນີ້. ເອົາຕົ້ນມ່ວງມາປູກ ໄດ້ຫົວອ້ອມຕົ້ນມ່ວງຕ່າງຫາກລະ ແຖວນີ້ບໍ່? ໂອ້ ບໍ່ລອດແບ້ເດ້ເນາະ. ບໍ່ລອດ. ອຸ້ຍ ເນາະ ແຮງມັກແຫຼະ ໃບອ່ອນມັນ ເຮີ້ຍ ເນາະ. ແຮງຄັກປານຫຍັງພີ່ນ້ອງເອີຍ. ພຸ້ນແຫຼະ ເຮົາລໍເບິ່ງຕາກະໂລເຮົາບາດນີ້ເນາະ. ໂດຍ ຕະກີ້ຄິດວ່າເປັນມື້ໃໝ່ເດ້ພີ່ນ້ອງເອີຍ ລາວບອກວ່າ ເອົ້າ ມື້ນີ້ກໍມື້ນີ້ແລ້ວຊັ້ນວ່າ. ຊິລໍເບິ່ງ ຫາກະປູກຄັ້ງແລກບໍ່ ອັນນີ້ບໍ່? ມັນນີ້ບໍ່? ແມ່ນ ມັນກໍງາມຢູ່ແລ້ວ ມັນຫາແບ້ເນາະ. ໂດຍ ເພາະວ່າຕອນເຮົາວ່າປ່ອຍ ກໍວ່າຊິປ່ອຍໃຫ້ແບ້ກິນ. ເຮົາມີຄົນຢູ່ຄົນເຝົ້າ. ປີນີ້ດູມັນຊິຂຶ້ນໄປຈັກແດ່ປີນີ້ເນາະ. ເຂົາເຈົ້າບໍ່ໄດ້ຄ່ອຍປູກຫຼາຍປານໃດນະປີນີ້ເນາະ. ແມ່ນ. ບາງຄົນກໍຖອຍ. ບາງຄົນເຂົາທໍ້ນຳເດ້ ໄດ້ເຮັດປີ ແມ່ນ. ຖອຍຫຼາຍເດ້. ຖອຍຫຼາຍ. ທໍ້ປີໜຶ່ງເນາະ. ເປັນມັນຂຶ້ນ ເຮົາກໍກົນເອົາຫົວມັນໂລດແຫຼະ. ເອີ ເອົາຫົວມັນ. ຫົວຢູ່ດອກ. ເປັນຫົວຢູ່ດອກຕິ. ເປັນຢູ່. ລົງເບິ່ງຢູ່. ບໍ່ ຊ່ວງເຂົາເຈົ້າເຮັດແລ້ວເຂົາເຈົ້າເຫີກັນເນາະ ເຫີກັນ ມັນບັດລົງບາດ. ປີນີ້ເຂົາເຈົ້າເຮັດຫຼຸບເດ້ ມັນຫຼຸບແລ້ວເຂົາຖອຍ ມັນຊິຂຶ້ນບາດນີ້ແຫຼະ. ເປັນຄູຄັກແນ່ເນາະ. ມີຜັກມີຫຍ້າອີກແນ່ ປູກແຖວນັ້ນ. ຖ່າຍຢູ່ ຖ້າແມ່ລາວກໍເວົ້າຢູ່ເນາະ ວ້າຍ ປູກຜັກປູກໝີ່ແຖວນັ້ນວ່າຊັ້ນ. ໄດ້ເລື່ອງຢູ່ພີ່ນ້ອງເອີຍ. ມັນໃກ້ນ້ຳໃກ້ໃນເດ້ ມັນຄັກເນາະ. ປູກໝາກຕຸງໝາກແຕງ. ໂອ້ຍ ອີ່ຫຼີເດ້ນະ ປູກຜັກຍາມນີ້ຄັກອີ່ຫຼີເດີພີ່ນ້ອງເດີເນາະ. ເອີ ບໍ່ໄດ້ມາແຕ່ເຫິງນະພີ່ນ້ອງ ຮ່ວນກ່ອນເນາະ. ເປັນຜັກຫອມເນາະ. ເອີ ຫອມ ບົວ ຜັກກາດ. ໂອ້ ສວຍງາມເດ້. ໃຄຢອກນ້ຳເຮົາບໍ່ໄດ້ຕັກເນາະ ເຕັງໃສ່ໂລດ ຈໍຈ້າໂລດ ໄຫຼປຸ່ມໃສ່ໂລດຕິ. ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ. ອັນນີ້ເນາະ ປູກອີກ ໂອ້ຍ ຄັກປານຫຍັງ ເປັນສວນເລີຍແຫຼະນີ້. ເຂົ້າທ່າເດ້ນີ້ເນາະ. ແປນເນາະ ເຮົາເຮັດນີ້ກໍໄດ້ບາດນີ້. ແຕ່ກີ້ຮົກເດ້ ບາດນີ້ກົກຕິ້ວ. ເຮັດ ເອີ ເຮັດຂ້າມຫ້ອງນ້ຳເລີຍ. ອັນນີ້ບໍ່? ຂ້າມຫ້ອງນ້ຳເລີຍ ຊິກາດ ເອົາໄມ້ກາດໃສ່ ກາດໃສ່ ແລ້ວກໍຫ້ອງນ້ຳຂຶ້ນແລ້ວບາດ. ສີ່ຂຸມເດ້. ເອີ ເຮັດໂລດນະເນາະ. ບໍ່ໄດ້ຊື້ເຂົາດີໄດ໋ເນາະ ນ້ອງສະຫຼາເນາະ. ໂດຍ. ເອີ ໄດ້ ໄດ້. ບໍ່ໄດ້ໜຶ້ງກິນກັບແກ້ວຢູ່ດອກ. ເອີ ໄຄຢູ່ດອກພີ່ນ້ອງເອີຍ ເບິດຟ້າເບິດຝົນ ໄດ້ປູກຜັກມັນກໍງາມແລ້ວບາດນີ້ເນາະ. ຮອດຍາມຟ້າຍາມຝົນມັນເນົ່າເດ້ ບໍ່ເນົ່າດອກບາດນີ້ ສວຍງາມ. ຕອນຝົນບຶ້ມໆ ນີ້ມັນເຫຼືອງຜັກບົວ. ເອີ ຕອນຝົນຕົກໜັກໆ ຫັ້ນບໍ່? ເອີ ໄປຊະພີ່ນ້ອງເອີຍ ເບິ່ງໄປນຳກັນຊິແຫຼະເນາະ. ອັນນີ້ເປັນຄອກແບ້ເຮົາພີ່ນ້ອງເອີຍ. ຖືວ່າຍັງຊິໄດ້ເພີ່ມຢູ່ເດີພີ່ນ້ອງເດີ. ໂຕນີ້ຄືຄັກແທ້ອັນນີ້ ໂອ້ຍ ເນາະ ຈຸບບໍ່ໄດ້ນີ້ນ້ອງ ອັນນ່າ ສະຫຼາເອີຍເນາະ. ແນ່ ກັບດັກຕົວເອງ. ເອີ ກັບດັກຕົວເອງນີ້ ແບ້ມັນບໍ່ເຮັດດອກນີ້. ເອົ້າ ແບ້ມັນບໍ່ເປັນຫຍັງອັນນີ້. ເວລາເພິ່ນຍ່າງເຮືອຍ່າງເຂົ້າຄອກເນາະ. ໂອ້ຍ ບໍ່ແຮງແລ້ວເນາະ. ເອົາ ພີ່ນ້ອງເອີຍ ຖືວ່ານີ້ຈະເປັນຄອກແບ້ເຮົາເນາະ. ມັນກະຄືວ່າເນາະ ມັນຮູ້ຈັກບ່ອນເດ້ ສະບາຍເນາະ ແຕ່ລະມື້ແມ່ນບໍ່? ໃຜຢູ່ຮູ້ຈັກບ່ອນແບບນີ້ພີ່ນ້ອງ. ຮັກບໍ່ໄດ້ນັ້ນບໍ່ນ້ອງ ຈັບມັນຢູ່ບໍ່ ຫຼືວ່າຈັ່ງໃດ ມັນໃຫ້ຈັບຢູ່ບໍ່ແບ້ນີ້? ບາຍໄດ້ຢູ່. ບາຍໄດ້ຢູ່ບໍ່? ເຮົາເອົາເກືອຖອກໄວ້ເດ້. ອໍ ຕອນແລງໆ ມາຄ່ຳໆ ເອົາເກືອຖອກໄວ້ ມັນເຂົ້າມາ. ຄືວ່າແລ້ວ ເຮົາບາຍມັນເລື້ອຍເນາະ ມັນຈັ່ງຮູ້ຫັ້ນນະ. ພໍເວລາມັນກິນເກືອຈົນມັນກໍເຂົ້າມາ. ເອີ ເຮີ້ຍ ມີບໍ່? ຫຼືວ່າເຮົາເກືອຕ່າງຫາກບໍ່? ເກືອ ໃສ ຍັງບໍ່? ຖອກໃສ່ນີ້ ເປັນເກືອບໍ່? ໂອ້ ໂອ້ ໝາກເດັມເກືອບໍ່? ໝາກເດເກືອເນາະ. ຂໍອະນຸຍາດບາດຄຳພີ່ນ້ອງເອີຍ ຖືວ່າສຳເລັດໄປເນາະ ສຳເລັດໄປແລ້ວ. ແມ່ນ້ອງຈ້ອຍບໍ່ໄດ້ໄປນຳກັນບໍ່? ບໍ່ໄດ້ເປັນຜູງດຽວກັນ ຄົນລະຜູງເລີຍ. ໄປນຳກັນເລີຍ. ໄປນຳກັນບໍ່? ຂັບມານີ້ແຍກກັນເນາະ. ຂັບມານີ້ ຄືຢູ່ໄດ໋ແບບນີ້ເນາະ ໄປນຳກັນ. ຟັງເບິ່ງພີ່ນ້ອງເອີຍເນາະ. ແມ່ນໆໆ ແຍ່ມັນຢູ່ບໍ່ໄດ້ ມັນຂັບມາແລ້ວມັນແຍ່ໄປແຍ່ມັນ. ຊິໄປເບິ່ງແບ້ກ່ອນວ່າມັນຊິໄດ້ຈັກໂຕ ບາດນີ້ກໍໄດ້. ທາງແມ່ເພິ່ນຝາກເງິນມາໄວ້ໃຫ້ທາງບໍ່ຈິດເກັບໄວ້ 4 ລ້ານ. ແຕ່ວ່າຈົກອອກ ອັນນ່າ ຊື້ເພີ່ມພູມກິນນີ້ເນາະ ເພີ່ມພູມກິນນີ້ນະ ປະມານຕີຄ່າວໆ 7 ລ້ານ 7 ລ້ານ 8 ກີ້ 7 ລ້ານ 3 ເພີ່ມພີ່ນ້ອງເອີຍ ປະມານ 3 ລ້ານນີ້ແຫຼະ ຍັງຢູ່ນຳບໍ່ຈິດເດ້. 3 ລ້ານ 3 ລ້ານ 5 ປະມານນີ້. ເບິ່ງວ່າແບ້ມັນຊິໄດ້ຈັກໂຕ. ໂອ້ ຄັກເນາະ. ໂອ້ ນີ້ກໍໄດ້ບໍ່ນີ້? ໂອ້ ເປັນມາຍາວພີ້ເລີຍນີ້ເນາະ. ປູກໝາກແຕງໄດ້ໃສ່. ໂອ້ ເຮັດທາງອອກໜອງສາ ມັນຍັງຊິມາກິນໄດ້ເນາະ ແຖວນີ້. ໂອ້ ຄັກແລ້ວນີ້ ຍາວເລີຍ ປູກຍາວໆເລີຍ ສັກທາງອອກໜອງສາເລີຍ. ໂອ້ຍ ຄັກ ສັກເຂົ້າມາຂອງແມ່. ຄັກປານຫຍັງ ບໍ່ໝຸ່ນນະວ່າເຫັນເນາະ. ໝາກຖົ່ວ ໝາກຖົ່ວແລ້ວປູກໃຫ້ມັນເນື່ອງໆ ເຂົ້າມາຂອງແມ່. ເລື່ອງເລີຍ ໃບເນາະ ໃບມັນ ກິນໃບມັນ. ເຮົາເກັບໝາກເບິດ ເຮົາຈຶ່ງເລື່ອງ. ໂອ້ຍ ຄັກປານຫຍັງ. ໂອ້ ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເອີຍ ວ່າຂໍອະນຸຍາດນຳເນາະ ແຕ່ເຫິງແລ້ວ. ລ່າສຸດຕອນນັ້ນນະ ພຸ້ນແຫຼະ ເຂົ້າມາຫານ້ອງໆເພິ່ນ. ບັດນີ້ກໍຊິໄດ້ເຂົ້າມາເລື້ອຍໆແຫຼະພີ່ນ້ອງເອີຍ ມາອັບເດດນ້ອງໆເພິ່ນຕິດຕາກະໂລເນາະ. ຕິດຕາກະໂລ ແຕ່ວ່າມື້ອື່ນທາງບໍ່ຈິດເອງຢ້ານບໍ່ໄດ້ມາຢູ່ຫັ້ນແຫຼະ ແຕ່ວ່າບໍ່ເປັນຫຍັງ ມື້ນີ້ໄດ້ເອົາຕາກະໂລມາແລ້ວ ໃຫ້ກັບທາງນ້ອງໆເພິ່ນຕິດຖ້າ. ເບິ່ງໄປນຳກັນພີ່ນ້ອງເອີຍ. ເອົາ ດຽວ EP ຕໍ່ໄປພີ່ນ້ອງເນາະ ທາງບໍ່ຈິດເອງຊິອັບເດດເນາະ ຖ່າຍຄລິບເນາະ ໃນເລື່ອງຕາກະໂລແດ່ ຊີມັງພ້ອມເນາະ. ມາເບິ່ງພີ່ນ້ອງເອີຍເນາະ ປະມານ 30 ເນາະ 30 ນີ້ແມ່ນເຮືອນຄົວເນາະ. ສ່ວນບັນໄດກັບຫ້ອງນ້ຳນີ້ເອົາອັນດຽວກັນ ຕົວນັ້ນນະ 10 ເນາະ 400 450 ຕົວນະ ປະມານນັ້ນພີ່ນ້ອງ 250 ເນາະ ເວົ້າໄປ. ໄປໆໆ ພີ່ນ້ອງເອີຍ ຈັ່ງວ່າກັນອີກເທື່ອເດີພີ່ນ້ອງເນາະ. ກ່ອນອື່ນກໍຂໍຂອບຄຸນຂອບຄຸນແມ່ຫຼາຍໆ ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ເປັນສະພານບຸນໃຫ້ພ້ອມເນາະ ແລ້ວກໍ FC ນຳເນາະ ເຂົ້າມາເປັນກຳລັງໃຈໃຫ້ ບໍ່ກົດຂ້າມໂຄສະນາ. ລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ. ນ້ອງໆເພິ່ນກໍໄດ້ເນາະ ຊິໄດ້ນີ້ທຳຄວາມສະອາດ ປັດ ກວາດ ສຽມມັນໂລດ. ເຮັດໄປ. ໂອ້ ນັ້ນໄດ໋ນີ້ເນາະ ຜັກອີ່ຕູ່ ຮອດຍາມມັນນີ້ເກີດ ກົກບັກພິກພ້ອມໄດ້ຫັ້ນເນາະ ແມ່ນບໍ່ ແມ່ນບໍ່ນະ ແມ່ນບໍ່ ແມ່ນນະວ່າເນາະ ບໍ່ແມ່ນບໍ່ນະ ນີ້ຄືແທ້ ນ້ຳຕີນເຈົ້ານະ. ອໍ ແມ່ນບໍ່ ແມ່ນ ມັນບໍ່ກິນບໍ່ ແບ້ນີ້ ແກ່ງຄ້ອນກາຍມ່ວງແລ້ວ ແບ້ໄປຫາກິນໄກເນາະ ຢູ່ນີ້ ແຕ່ເກົ່າມັກເດ້ແບ້ນີ້ ໃບພິກ ໄປຫາກິນຢູ່ນອກເລີຍ ອີ່ມເລີຍ ບໍ່ໄດ້ກິນເລີຍພີ່ນ້ອງ. ເອົາ ໂອເຄ ໂອເຄ ຈັ່ງວ່າກັນອີກເທື່ອເດີພີ່ນ້ອງເດີ.